ໄຄແນ່ລະບັດນີ້. ຂ້ອຍຄືໄດ້ເນາະ. ຢູ່ແຖວໃດ? ຢູ່ຈັງຫວັດໃດນີ້ຫະ? ສະບາຍດີພີ່ນ້ອງ, ໃນຄລິບນີ້ທິບກະຊິມາປະຊຸມສາຍໃຫ້ຍາດພີ່ນ້ອງທີ່ພັດພາກໄດ້ຄຸຍກັນ ຫຼືວ່າໄດ້ລົມກັນ, ເຊິ່ງເປັນການຄຸຍກັນໃນຮອບ30 ກວ່າປີພີ່ນ້ອງ. ພໍດີວ່າມີຜູ້ໃຊ້ເຟສບຸກຄົນໜຶ່ງເພິ່ນໄດ້ຕິດຕໍ່ມາ ຊື່ໜູເນາະ, ເພິ່ນວ່າຢາກໃຫ້ຊ່ວຍຕາມຫາຍາດຂອງແມ່ຍ່າ ກໍຄືເປັນຍາດຂອງສາມີ ທີ່ວ່າຢູ່ທາງຝັ່ງລາວໃຫ້ແດ່. ແມ່ຍ່ານີ້ເປັນຄົນລາວ ແຕ່ວ່າມາເຮັດງານຢູ່ປະເທດໄທຕັ້ງແຕ່ອາຍຸ 10 ປີ ຈົນຕອນນີ້ແມ່ນມີອາຍຸ 44 ປີແລ້ວ ແລ້ວກະຕິດຕໍ່ຍາດພີ່ນ້ອງທາງຝັ່ງລາວບໍ່ໄດ້. ເຊິ່ງທິບກໍໄດ້ສອບຖາມຂໍ້ມູນເນາະ, ຂໍ້ມູນທີ່ໃຫ້ມາກໍຈະມີຂໍ້ມູນຍາດພີ່ນ້ອງ, ຊື່ພໍ່ ແລ້ວກະຊື່ທີ່ຢູ່ ແຕ່ວ່າບໍ່ໄດ້ຄົບຖ້ວນ. ມາລອງອ່ານເບິ່ງຂໍ້ມູນນຳກັນ ທີ່ວ່າທາງນ້ອງເພິ່ນໃຫ້ມານີ້ນະພີ່ນ້ອງ. ຜູ້ທີ່ຢາກຕາມຫາຄອບຄົວນີ້ຊື່ນາງສຸດໃຈເນາະ, ທິບຊິອ່ານຕາມຊື່ນີ້ຊະ ເພື່ອບໍ່ໃຫ້ງົງ. ຊື່ນາງສຸດໃຈ ເຊິ່ງເປັນຜູ້ທີ່ວ່າໄປໄທແລ້ວບໍ່ໄດ້ກັບມາລາວນີ້ ຢາກຕາມຫາພໍ່ຊື່ທ້າວບຸນມີ, ຊື່ອ້າຍ ມີອ້າຍເອື້ອຍນ້ອງນຳກັນທັງໝົດຫ້າຄົນ, ຊື່ອ້າຍລະແມ່ນທ້າວດາວທອງ, ຊື່ເອື້ອຍນາງພອງສະໝຸດ, ແລ້ວກະຄົນຕໍ່ມາກໍຄືນາງສຸດໃຈ ຫຼືວ່າຜູ້ກ່ຽວທີ່ວ່າໄປໄທແລ້ວບໍ່ໄດ້ມານີ້. ຄົນຕໍ່ມາຄົນທີສີ່ກໍແມ່ນນາງໄພວັນ, ຄົນທີຫ້ານາງສີສຸພັນ, ເຊິ່ງທັງໝົດນີ້ມີນາມສະກຸນວ່າໄຊຍະວົງເນາະ ຫຼືວ່ານາມສະກຸນຂອງເພິ່ນໄຊຍະວົງ. ສ່ວນແມ່ຫາບໍ່ຈື່ຊື່ແມ່ ເພາະວ່າພໍ່ກັບແມ່ເລີກລາກັນ ແລ້ວກະນາງສຸດໃຈນີ້ເພິ່ນກໍໄດ້ໄປເຮັດງານຢູ່ປະເທດໄທຕັ້ງແຕ່ອາຍຸ 10 ປີ. ກໍຂໍ້ມູນມັນກໍຜ່ານໄປຕັ້ງ 30 ກວ່າປີເນາະພີ່ນ້ອງ, ເພິ່ນກໍເລີຍບໍ່ຈື່. ແລະ ອັນນີ້ກໍຄືນາງສຸດໃຈເນາະ ທີ່ວ່າເປັນຜູ້ທີ່ວ່າຕິດຕໍ່ມານີ້, ແຕ່ເພິ່ນບໍ່ໄດ້ເປັນຄົນສົ່ງຫາທິບດອກ, ລູກໃພ້ເພິ່ນເປັນຄົນສົ່ງມາ. ອັນນີ້ກໍເປັນຂໍ້ມູນຂອງເພິ່ນທຳນີ້ທີ່ເພິ່ນໃຫ້ມາເນາະ. ແລ້ວກໍທິບກໍຖາມວ່າ ບ້ານຢູ່ໃສຫັ້ນນະ ພໍຈື່ໄດ້ຢູ່ບໍ່ ບ້ານຢູ່ໃສຄ່າວໆເນາະພີ່ນ້ອງ, ບາງຄົນກໍໄປແຕ່ດົນກໍບໍ່ຈື່ເນາະ. ເພິ່ນກໍເລີຍວ່າຢູ່ແຖວຫຼັກ 4 ວ່າຊັ້ນ, ຢູ່ແຂວງສະຫວັນນະເຂດ ຢູ່ແຖວຫຼັກ 4 ແຕ່ບໍ່ຈື່ວ່າບ້ານອີ່ຫຍັງເນາະ, ຮູ້ແຕ່ວ່າສ່ຳນີ້ຫັ້ນນະ. ຈຳຊື່ບ້ານ ຈຳຊື່ເມືອງບໍ່ໄດ້, ຈື່ໄດ້ແຕ່ຊື່ພໍ່ກັບອ້າຍເອື້ອຍນ້ອງນີ້ນະພີ່ນ້ອງ. ຄັນວ່າແຖວຫຼັກ 4 ກໍຢູ່ແຖວໃນເມືອງສະຫວັນນະເຂດເນາະ. ທິບກໍເລີຍໄດ້ປະກາດຕາມຫາມື້ວານນີ້ພີ່ນ້ອງ, ເຊິ່ງຜ່ານໄປມື້ດຽວກໍຖືວ່າຕາມຫາເຫັນແລ້ວ. ເຊິ່ງຂໍ້ມູນທີ່ເພິ່ນໃຫ້ມານະ ເປັນຂໍ້ມູນທີ່ບໍ່ຖືກຕ້ອງ. ຫຼັກ 4 ແຕ່ວ່າຫຼັກ 4 ບໍ່ແມ່ນແຂວງສະຫວັນ, ຫຼັກ 4 ຢູ່ໂພນສະອາດ ຢູ່ທີ່ເມືອງທ່າແຂກພຸ້ນນະພີ່ນ້ອງ ແຂວງຄຳມ່ວນ. ອັນນີ້ກະຍັງດີເດ້ ເພິ່ນຍັງຈື່ໄດ້ຄ່າວໆສ່ຳນີ້ເນາະ, ເພາະວ່າໄປຕັ້ງແຕ່ອາຍຸຕອນ 10 ປີຫັ້ນນະ, ແລ້ວບາງທີແບບຂໍ້ມູນທີ່ເຮົາບໍ່ໄດ້ເອີ່ຍເຖິງອາດຈະລືມ. ແຕ່ວ່າໃດໆຕອນນີ້ຄືຕາມຫາເຫັນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ທາງພີ່ນ້ອງເພິ່ນໄດ້ເຫັນຄລິບນັ້ນ ແລ້ວເພິ່ນກໍໃຫ້ເບີໂທໄວ້ ແລ້ວກະໄດ້ຄອມເມັນໄວ້ໃຕ້ຄລິບທີ່ທິບໂພສໄປເນາະ. ສະນັ້ນທິບກໍເລີຍໄດ້ຕິດຕໍ່ ແລ້ວກະຕຽມປະຊຸມສາຍນຳກັນແຫຼະພີ່ນ້ອງ, ມາລຸ້ນກັນວ່າພໍ່ແມ່ພີ່ນ້ອງ ຍາດພີ່ນ້ອງເພິ່ນເຫັນແລ້ວຊິເປັນຈັ່ງໃດເນາະ. ໂທຫາ ຊິມາລອງໂທຫາຄຸນແມ່ສຸດໃຈກ່ອນເນາະ. ມາເລີ່ມການບັນທຶກໜ້າຈໍກັນເຖາະ. ສອງ ໜຶ່ງ ບັນທຶກ. ມາ ບັດນີ້ຕຽມໂທຫາ. ໂດ ສະຫວັດດີຄ່ະ. ໂດຍ ສະບາຍດີ. ຈ້າ. ຂໍຖາມອັນນ່າ ເອື້ອຍກ່ອນເນາະ, ເອີ້ນເອື້ອຍຊະເນາະ, 40 ກວ່າປີຍັງບໍ່ທັນໄດ້ ອັນ ຫຼາຍປານໃດ. ອັນນ່າ ເປັນຫຍັງຄືບໍ່ໄດ້ຕິດຕໍ່ມາ? ຄືບໍ່ໄດ້ຕິດຕໍ່ຫາຄອບຄົວເລີຍ ຫຼືວ່າບໍ່ໄດ້ກັບມາບ້ານ? ກະບໍ່ໄດ້ກັບ ເຂົາມາ ເຂົາກໍພາມາລັກ ພາມາເຮັດງານເນາະ ງານເຖື່ອນຫັ້ນນະ ບໍ່ໄດ້ເງິນໄດ້ຫຍັງ ກະໜີຈາກເຂົາມາ. ບັດນີ້ນ້ອງເຂີຍຢູ່ນຳຜູ້ບ່າວຫັ້ນແຫຼະ ແລ້ວກະບັດນີ້ເຂົາມີລູກ. ອໍ ບັດນີ້ຄອບຄົວທັງ ເຮົາມີລູກທັງຄອບຄົວເພິ່ນ ທັງລູກທັງຜົວນະ ເພິ່ນບໍ່ໄດ້ສົນໃຈຫຍັງລູກເຮົາຫັ້ນນະ. ເຮົາກໍວ່າຢ້ານກັບ ເຮົາຕິດຕໍ່ກັບບ້ານ ກັບບ້ານໄປຫຍັງນີ້ ໃຜຊິເບິ່ງລູກເຮົາຫັ້ນນະ. ອໍ ກໍເລີຍບໍ່ໄດ້ກັບເນາະ. ກໍຄິດຮອດພໍ່ ກໍເລີຍບໍ່ຮູ້ວ່າຊິຕິດຕໍ່ຈັ່ງໃດຫັ້ນນະ ຄືບໍ່ວ່າຮູ້ວ່າຊິເຮັດຈັ່ງໃດ ຕິດຕໍ່ຫາຍາດຈັ່ງໃດກັນນີ້ນະ. ອໍ ໂດຍ ກໍຢາກ ດີໃຈບໍ່? ຄວາມຢ້ານນະເນາະ. ໂດຍ ໂດຍ ຢ້ານ. ດີໃຈ. ຕະກີ້ໄປບໍ່ມີເອກະສານເນາະ ກໍເລີຍວ່າຢ້ານ. ອັນນ່າ ເອື້ອຍຕັ້ງກ້ອງໄວ້ໜ້ອຍໜຶ່ງ ມັນຢາກອັນຕິ່ງໂພດ ຄົນເບິ່ງຊິຫຼາຍຕາ. ໂດຍ ອັນຕອນນີ້ແມ່ນຕາມຫາເຫັນແລ້ວ ດີໃຈເນາະ. ໃຫ້ມັນແມ່ນອີ່ຫຼີກໍດີໃຈເນາະ. ອັນນ່າ ຂໍຖາມທີ່ຢູ່ຄືນໃໝ່ແດ່ ທີ່ຢູ່ຫັ້ນຢູ່ໃສເກາະທີ່ບອກມາ? ຮະ? ທີ່ຢູ່ທີ່ເອື້ອຍຈື່ໄດ້ຫັ້ນນະ ຢູ່ຫຼັກ 4 ແຂວງສະຫວັນນະເຂດແມ່ນບໍ່? ຈ້າ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເອື້ອຍນະເປັນຄົນບ້ານໂພນສະອາດ ຫຼັກ 4 ແຂວງຄຳມ່ວນ ຢູ່ເມືອງທ່າແຂກ ບໍ່ແມ່ນຄົນສະຫວັນເດ້. ວ່າກໍຄືເອົາອອກມາແຕ່ນ້ອຍ ຈຳໄດ້ແດ່ບໍ່ໄດ້ແດ່ເນາະ. ຍັງດີທີ່ວ່າຍັງຈື່ອັນຊື່ຍາດພີ່ນ້ອງໄດ້ເນາະ. ດຽວວັນນີ້ຊິຕິດຕໍ່ຫາຍາດພີ່ນ້ອງໃຫ້ກ່ອນເດີ. ຈ້າ. ດີໃຈເນາະ ບໍ່ໄດ້ເຈີຫຼາຍປີແລ້ວ. ປ້າ ທາງນີ້ເພິ່ນກໍຄືຊິດີໃຈບໍ່ໃຫ້ເວົ້າແຫຼະ. ຢາກຮູ້ ຢາກຕິດຕໍ່ພໍ່ແມ່ພີ່ນ້ອງໄດ້ຄືເຂົາອື່ນເຂົາແຫຼະ ເຂົາກໍມີນັ້ນໝົດ. ຄືບໍ່ທັນໄດ້ເຂົ້າມາເນາະ. ຮັລໂຫຼ ສະບາຍດີ. ເດໃຜວັນນີ້? ສະບາຍດີປ້າ. ອັນນ່າ ຈ້ອຍແລ້ວມັນຍັງບໍ່ຢູ່ ໄປຕຶກກະດຸງ. ໂອ້ ໃຜແດ່ ໃຜແດ່ລະວັນນີ້? ຂ້ອຍຄືໄດ້ເນາະ. ຢູ່ແຖວໃດ ຢູ່ຈັງຫວັດໃດນີ້ຫະ? ໂອ້ ຢູ່ກຸງເທບເນາະ. ນ້ອງສາວຫຼ້າເພິ່ນເລີຍໄປຢູ່ໄປຫັ້ນນະ ເຮົາແຫຼະເປັນເຂີຍ. ໂອ້ ເພິ່ນບໍ່ຢູ່ເນາະ. ໂດຍ ໂດຍ. ໜ້າຄືກັນເລີຍເນາະ. ຄືກັນເບິດໜ້ານະ ຄືກັນເບິດ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ຈັງຫວັດຫຍັງລູກ? 20 30 ປີແລ້ວເນາະ. ໂອ້ຍ 34 ປີແລ້ວຫວາ. ໄປປີກາຍນີ້. ຮະ? ໄປໃຫ້ໄປໃສຊະ? ຕຶກກະດຸງເລີຍ ໂທຫາກໍບໍ່ໄດ້ນີ້ ເຮົາໂທຫາແຕ່ 10 ໂມງພຸ້ນ. ເປັນໃດ ຢູ່ດີມີແຮງຢູ່ບໍ່? ບໍ່ຊິຄືຢູ່ບ້ານເຮົາບໍ່? ເອື້ອຍກໍບໍ່ໄດ້ໄປທາງໃດ ມື້ເອື້ອຍກໍຢູ່ຜູ້ດຽວຄືກັນ ແຕ່ລະຄົນກໍຄືແຕກແຍກກັນໄປນັ້ນແຫຼະນ້ອງເອີຍ. ພໍ່ເດ້ລະ ພໍ່ເສຍກ່ອນ ພໍ່ນີ້ເສຍໄດ້ 10 ປາຍປີແລ້ວອີ່ພໍ່. ເອົ້າ ແຕ່ຈັກປີລະວະ ແຕ່ໄດ້ 10 ປາຍແລ້ວເນາະພໍ່ ນັ້ນແຫຼະເນາະ. ອີ່ແມ່ນະ ຫາກໍເສຍປີກາຍນີ້. ໂອ້ ມີຄລິບນີ້ກໍໄປຫາພໍ່ຢູ່ແຫຼະ ວ່າຈະກວ່າເພິ່ນຕາຍ. ເອົາ ເຈົ້າເປັນແນວໃດເຈົ້ານະ ຄອບຄົວເຈົ້ານະ? ຢູ່ນີ້ແຫຼະ ເທບນີ້ແຫຼະ ເດດຶງລູກເຂົາມາເມືອງ. ເອື້ອຍກໍບໍ່ໄປທາງໃດມາທາງໃດ ຢູ່ດີມີແຮງຢູ່ລະຫວາ ກັບຄອບຄົວລະບໍ່? ຮະ? ອັນນັ້ນ ຍັງສະອື່ນ ບໍ່ໄດ້ເຈີກັນດົນເນາະ. ໂອ້ຍ ຂອບໃຈເອີຍ 10 ປາຍປີແລ້ວ ຈຸຂ້ອຍແຍກກັນອອກ ແຕ່ຂ້ອຍອອກເພິ່ນມາກ່ອນໝູ່ ນ້ອງນີ້ຢູ່ນຳກັນສາມຄົນ ຄືຂ້ອຍນີ້ອອກມາຢູ່ກ່ອນໝູ່ແຂວງສະຫວັນນະເຂດ. ໄປໄວຕ່ອຍຄັບ ນ້ອງກໍຍັງໄດ້ ອີນີ້ນະ ຫາກໍໄດ້ 2 ປີ. ອໍ ແຕ່ເພິ່ນໃຫ້ຂໍ້ມູນມານີ້ ເພິ່ນວ່າຢູ່ສະຫວັນເດ້ນີ້ຫາ. ໂດຍ ຂ້ອຍຢູ່ສະຫວັນ ຂ້ອຍນະຢູ່ສະຫວັນ ຂ້ອຍມາຢູ່ນຳແມ່ ແຕ່ລາວນະຢູ່ທ່າແຂກ. ອໍ ລາວຢູ່ນຳພໍ່. ໂອ້ ລາວຫັ້ນຢູ່ທ່າແຂກ. ແມ່ແຍກທາງກັນແຕ່ລາວອາຍຸ 2 ປີ 3 ປີນີ້ແຫຼະ ລາວແຍກທາງກັນ. ສຳພໍລາວບໍ່ຈື່ຊື່ແມ່ເນາະ. ບໍ່ເປັນຫຍັງນ້ອງເອີຍ ບຸນມີຈັ່ງວ່າມາເຫັນກັນ. ນ້ອງ ນ້ອງຫາຄືກັນເມື່ອຍ. ເຟສລາວຊື່ຫຍັງຈະ ເຟສລາວ? ອັນມັນຊິຢູ່ໃນກຸ່ມນີ້. ໂອ້ ແມ່ນ ເວລາຢູ່ນີ້ແຫຼະ ມັນ ນ້ອງສາວຫຼ້າເພິ່ນມາແລ້ວ ໂທຫາ. ອັນ ໂອ້ຍ ຂ້ອຍກໍຫາກໍມາແຕ່ກຸງເທບໄດ້ສອງສາມມື້ນີ້ເອງ ເພິ່ນຢູ່ກຸງເທບເນາະ. ລູກສາວວ່າແມ່ ອັນ ມີຄົນແຊຫາ ອັນ ມີນ້ອງ ແມ່ນນ້ອງເຈົ້າບໍ່ ວ່າ. ນ້ອງກໍມີໄດ໋ວ່າ ມັນເສຍຜູ້ໜຶ່ງວ່າ. ອ້າວ ວ່າ ນີ້ຈະເບິ່ງດູໜ້າ ມາເບິ່ງ ວ່ານາງ ແລ້ວກໍໃຫ້ຕິດຕໍ່ ວ່າຕິດຕໍ່ໄປບໍ່ໄດ້ ກໍເລີຍເສີດເຂົ້າໄປຫານ້ອງສາວຫຼ້າວ່າ ນາງມີຕິດຕໍ່ໄປຫານ້ອງເອື້ອຍແລ້ວບໍ່ ມັນບອກ. ແລ້ວເຈົ້າຢູ່ຈັງຫວັດໃດນະ? ຢາກກັບບ້ານເຮົາ ບໍ່ໄດ້ເຮັດຈັ່ງໃດ. ຂ້ອຍຫັ້ນຢູ່ສະຫວັນນີ້ແຫຼະ ແຕ່ວ່າຂ້ອຍກໍໄປທ່ຽວກຸງເທບ ຫາກໍມາ ຂ້ອຍໄປຢູ່ກຸງເທບໄດ້ເດືອນໜຶ່ງ ຫາກໍມານີ້. ໄປຫຼິ້ນ. ຂອບມົກຂອບໃຈຫຼາຍເດີ. ພຸ້ນ ບໍ່ໄດ້ ບໍ່ມີເອກະສານ ບໍ່ມີຫຍັງເຂົາເນາະ ບໍ່ມີນີ້ ບໍ່ໄດ້ອັນນັ້ນເລີຍ ຂ້ອຍບໍ່ໄດ້ພົບກັນແລ້ວ ຍັງເຫຼືອສາມພີ່ນ້ອງ ດຽວນີ້ນະ ຕາຍໄປແລ້ວ ອ້າຍວ່າ. ເພິ່ນຕິດຕໍ່ມາ. ໂອ້ ພາກັນແຕກແຍກກັນຢູ່ ອ້າຍນ້ອງ ຄືຜູ້ໜຶ່ງກະຢູ່ຕາແຂກພຸ້ນ. ທັງໝົດ ທັງໝົດມີຫ້າຄົນບໍ່ ແມ່ນບໍ່? ແມ່ນ ອ້າຍຜູ້ກົກຕາຍຢູ່ພູເກັດ. ອໍ ອ້າຍ ອ້າຍຕາຍຢູ່ພູເກັດ. ອ້າຍຕາຍຢູ່ພູເກັດ. ບໍ່ ເອົາ ຜູ້ຕາຍນີ້ນະ. ອັນລົດຢຽບລາວຢູ່ຖະໜົນຫຍັງນີ້ແຫຼະ ກໍບໍ່ໄດ້ໄປຕອນຕາຍ ອັນເອື້ອຍກໍມີແຕ່ອີ່ແມ່ເຂົາ ອີ່ແມ່ເຂົາອີ່ຕ້ອຍໄປ ເອື້ອຍບໍ່ໄດ້ໄປເດ້ ຊ່ວງເອື້ອຍໄປຫຼິ້ນເທື່ອໜຶ່ງຢູ່ພູເກັດ ອັນພັດທະຍາກາງນີ້ແຫຼະ. ໂອ້ ນັ້ນແຫຼະ ເຈົ້າບໍ່ຄິດຢາກມາບ້ານມາເມືອງມາຊານບໍ່? ຕາມຫາເຂົານີ້ ຢາກເມືອບ້ານເມືອຕົວເອງຄືກັນນັ້ນແຫຼະ ໃຜຢາກຢູ່ບ້ານຕົວເອງ ຢາກຕາຍ ຢາກຕາຍບ້ານເຈົ້າຂອງຕົວເນາະ. ເຮົາຢູ່ໃສ ຢູ່ຈັງຫວັດໃດລະນີ້ນະ? ບໍ່ ມີແຕ່ເຮັດທຸກມື້ ຢູ່ກຸງເທບ. ລາວຢູ່ກຸງເທບບໍ່ລາວນະ? ແມ່ນ. ຢູ່ກຸງເທບຢູ່ວັງໃດເນາະ? ກຸງເທບ. ສັນຍານທາງເພິ່ນບໍ່ຢາກດີປານໃດ. ກຸງເທບ. ແມ່ນໆໆ ກຸງເທບກໍອ້າຍນ້ອງເຮົາກໍຫຼາຍຄົນຢູ່ເດ້. ຢູ່ກຸງເທບ ຢູ່ຈັງຫວັດໃດ? ໂອ້ ສັນຍານລາວບໍ່ໄດ້ເນາະ. ແມ່ນ ສັນຍານ. ບັດນີ້ເຈົ້າຂຽນມາທີ່ຢູ່ມາ ບັດນີ້ກໍໂທມາຫາເອື້ອຍລອງເບິ່ງ ເພາະວ່າເອື້ອຍກໍໄປເລີຍ ເພາະວ່າແມ່ກໍເປັນຄົນໄທ. ອໍ ແມ່ເປັນຄົນໄທບໍ່? ແມ່ນະໄທອຸດອນ. ອໍ ແຕ່ແມ່ນະມາເສຍແລ້ວ ແມ່ຄົນໄທ ພໍ່ຄົນລາວ. ອໍ ແຕ່ວ່າລາວ ແມ່ປະກັນ ແມ່ໜີແຕ່ລາວແຕ່ອາຍຸ 3 ປີນີ້ແຫຼະ ແມ່ໜີແຕ່ປະກັນຄອບຄົວ ແລ້ວກໍມີແຕ່ຂ້ອຍໄດ້ມານຳພໍ່. ໂອ້ ໄປມານຳແມ່ ລາວໄປຢູ່ນຳພໍ່ລາວນະ. ແຕ່ລາວບໍ່ຮູ້ຊ້ຳວ່າແມ່ເປັນຈັ່ງໃດ ລາວບໍ່ຮູ້ຈັກຊື່ ເຫັນບໍ່ ລາວບໍ່ຮູ້ ລາວບໍ່ຮູ້ຊື່ເລີຍເດ້. ອໍ ເພາະວ່າຕັ້ງແຕ່ອາຍຸ 2 ປີເນາະ. ນີ້ລະ ປ້າ ໂອ້ຍ ວ່າ ໂອ້ຍ ວ່າໄດ້ຍິນແຕ່ຂ່າວໝູ່ເນາະ ວ່າໄດ້ຍິນຂ່າວໂຕບາດນີ້. ນ້ອງມັນກໍຢູ່ໃນເມືອງໄທແມ່ນບໍ່? ເຫັນມັນ ເບິ່ງເຟສມັນຢູ່ນະ. ມັນກໍຢູ່ນັ້ນແຫຼະ ອີດອນກໍຢູ່ນັ້ນແລ້ວ ດອນກໍຢູ່ກຸງເທບນະ. ແລ້ວເຈົ້າໄດ້ຢູ່ທີ່ໃສ ມີຄອບຄົວແລ້ວບໍ່? ມີແລ້ວ ມີລູກຫ້າຄົນ ແຕ່ເຮົາບໍ່ມີເອກະສານມີຫຍັງນັ້ນແຫຼະ ຍາກຢູ່ມື້ນີ້. ມັນບໍ່ຍາກດອກ ເຮົາກໍການທີ່ມາ ເຮົາມາເວົ້ານຳດ່ານ ເຮົາກໍຂໍມາເອົາເອງ ເຮົາມາເຮັດ ແມ່ນ ເຮົາຈະໄປໃໝ່. ດຽວນີ້ແບບວ່າມັນງ່າຍແລ້ວ ມັນບໍ່ຄືແຕ່ກີ້ຫັ້ນນະ ເຂົາກໍຮູ້ວ່າເຮົາໄປຕັ້ງແຕ່ສະໄໝນັ້ນ. ມາ ເຂົາເວົ້ານຳດ່ານ ເວົ້ານຳດ່ານໄດ້ເລີຍ ບໍ່ມີບັນຫາ. ບໍ່ຕ້ອງຢ້ານ. ອັນ ເພາະວ່າຄັນເຮົາມີສຳມະໂນຄົວຢູ່ລາວຫັ້ນ ຍັງມີຢູ່ແມ່ນບໍ່ລາວນະ? ແມ່ນ. ຍັງມີສຳມະໂນຄົວຢູ່ລາວ ກໍຢືນຢັນສັນຊາດໄດ້ເດ້. ເຮົາຢ້ານ ເຮົາບໍ່ເຄີຍນັ້ນເນາະ ນີ້. ໂອ້ຍ ມາສະບາຍແລ້ວດຽວນີ້ ໃຫ້ພີ່ນ້ອງໄປຮັບເອົາໂລດແລ້ວ. ໂດຍ ທັກທາຍຂ້ອຍ ໂດຍ ສະບາຍດີ. ສະບາຍດີ. ເບິ່ງຫຼານ ລູກຫຼານນີ້ເບິດແລ້ວ. ລູກຫຼານກໍຈົນໃຫຍ່ໝົດເນາະ ໂອ້ຍ 30 ກວ່າປີເວີຍ. ແມ່ນ ໂອ້ຍ ບໍ່ເຫັນກັນ ຂ້ອຍກັບມັນນີ້ກວ່າໃດ ແຕ່ອາຍຸ 3 ປີ ຊຸຂ້ອຍບໍ່ໄດ້ສູ່ ບໍ່ ໂອ້ 3 ປີ ພໍດີເປັນ 41 ປີພຸ້ນແຫຼະຊັ້ນ 30 ແມ່ນ 34 47 ຢູ່ນຳແມ່ກ່ອນ ມີແຕ່ຂ້ອຍຄົນດຽວມາຢູ່ນຳແມ່. ໂອ້ ເຮົາລະສີ່ຄົນຢູ່ກັບພໍ່ ຈົນວ່າພໍ່ແມ່ຕາຍເບິດ ຈະພາກັນທ່ຽວຫາກັນ ອ້າຍເອີຍນ້ອງ. ໂອ້ ໄປປົວແມ່ຢູ່ອຸດອນກໍຕ້ອງວ່າເປັນປີໄດ໋ເນາະ ຢູ່ອຸດອນໄປເຝົ້າແມ່ກໍເປັນປີ. ຖ້າເພິ່ນບໍ່ຮູ້ດອກ ເພິ່ນນີ້ ເພາະວ່າເພິ່ນນັ້ນໄປແຕ່ ກໍຢູ່ແຕ່ນ້ອຍ ມັນບໍ່ໄດ້ຢູ່ນຳແມ່ ມີແຕ່ຂ້ອຍຢູ່ນຳແມ່. ໂດຍ ສ່ວນຫຼາຍມັນບໍ່ຮູ້ຈັກ. ຄືນ້ອງສາວຫຼ້າກໍຫາກໍຊິມາ ແລ້ວຄອບຄົວນະເຮັດຫຍັງນະດຽວນີ້ນະ? ກໍຢູ່ບ້ານ ຢູ່ເຊົ່າບ້ານເຂົາຢູ່ໃນຄູ່ມື້ນີ້ກໍນັ້ນ. ດຽວລູກຫຼານໃຫ້ຫຼານມາກັນນຳກັນ ຊິໂທໄປຫາອີກເທື່ອໜຶ່ງ. ເຂົາໄປໃສລະ? ດຽວ ມັນໄປອັນນີ້ກັນ ໄປເຮັດງານກັນ. ນີ້ກໍຢູ່ຫ້ອງເຮັດງານຢູ່ນີ້ ຕອນນີ້ນະ. ເຂົາແພງເຮົາຢູ່ລະຫວາ? ເຂົາແພງມັນເຫຼືອແຕ່ລູກ ມີແຕ່ລູກຫັ້ນແຫຼະ ຜົວກໍຕາຍແລ້ວ. ຢູ່ກັບລູກມື້ນີ້ ເຮົາບໍ່ມີເອກະສານຫຍັງ ເຮົາໄປເຮັດງານເຮັດການຫຍັງໝ່ອງໃດ ມັນກໍເຮັດບໍ່ໄດ້ ແມ່ນບໍ່ລະ? ລູກເຕົ້າຄືວ່າບໍ່ກັບບ້ານຫຍັງ ເບິດເຈົ້າໜ້າທີ່ຄືເຈົ້າຫຼິ້ນ ມັນ ເຂົາໃຫ້ໂອກາດຄົນລາວຫຼາຍ ແຕ່ເຈົ້າຫຼິ້ນບໍ່ເປັນ ຫຼິ້ນບໍ່ຈັກຫຼິ້ນໂທລະສັບເທົ່ານັ້ນລະ. ເຮົາຫຼິ້ນໂທລະສັບແລ້ວ ເຮົາບໍ່ມີເອກະສານ ບໍ່ມີ ເຮົາບໍ່ມີບັດ ບໍ່ມີເອກະສານຢູ່ເຈົ້າຂອງ ບໍ່ມີເຈົ້າຂອງວ່າຕົວເຈົ້າຂອງມີຫຍັງແດ່ ຂ້ອຍບໍ່ມີຈັກຢ່າງ. ຄິດເບິ່ງ ມາເຮັດເອກະສານກ່ອນ. ມາເອກະສານໃຫ້ຖືກຕ້ອງ ຈະກັບໄປແຫຼະ ຢ້ານຕາຍບໍ່ມີຜູ້ເຜົາຫັ້ນແຫຼະ. ໂອ້ຍ ຢ່າຊິເວົ້າຫຼາຍ ເຈົ້າກໍເກັບແຕ່ສົບມາເຜົາແຕ່ເຖາະ ບາດໃດກໍມີແຕ່ກູໄປເອົາເກັບສົບມາເຜົາ. ຄອຍມາດຶງເຜົາເຂົາເລີຍ. ອີ່ແມ່ ກູກໍເອົາມາຕາຍຢູ່ບ້ານພີ້ ກູກໍໄປເອົາຢູ່ອຸດອນ ກູກໍເອົາມາເສຍຢູ່ເຮືອນ. ຊິມາບໍ່? ຕົກລົງມາບໍ່? ໄປເລີຍ. ແຮ່ງດີແລ້ວ ຍາດພີ່ນ້ອງກໍໄປໄທຢູ່ເນາະ ແຮ່ງສະບາຍ. ຊິມາກໍໃຫ້ປາດອນ ແລ້ວກໍມາ. ບາງທີຈື່ບໍ່ ຈື່ຮອດແຕ່ແຂວງສະຫວັນນະເຂດນະ ນ້ອງເອີຍ. ບ່ອນບໍ່ໄດ້ຢູ່ເນາະ. ໜີແຕ່ບ້ານບ່ອນໜຶ່ງ ໄປຢູ່ບ່ອນໜຶ່ງເນາະ. ບໍ່ໄດ້ ບອກຖືກເບິດ ອັນອື່ນກະຢາກໄປຢູ່ເຂົາ ກໍໄປຢູ່ແຂວງສະຫວັນນະເຂດ ເອີ ເວົ້າເນາະ ຫຼານບໍ່ຮູ້ເນາະ ຫຼານເຂົາບໍ່ເຫັນມັນເດ້. ເຂົາວ່າແມ່ ນາມສະກຸນກໍນາມສະກຸນເຈົ້າ ໄອ້ນ້ອງກໍໄອ້ນ້ອງເຈົ້າ ຫາກເວົ້າວ່າຫຼັກສີ່ສະຫວັນ ແມ່ນບໍ່ ມັນນະ ມາແຊມາໃຫ້ເບິ່ງ. ໄປເບິ່ງ ໂອ້ຍ ອັນນັ້ນແມ່ນ ແຕ່ສະຫວັນເນາະ. ຫຼັກສີ່ຫັ້ນຖືກຢູ່ເນາະ. ຂອບໃຈເດີ ເຈົ້າກໍໃຫ້ຮັ່ງໃຫ້ມີເດີ ສາທຸ ຂ້ອຍບໍ່ໄດ້ຍອດເຈົ້າເລີຍຈ້າ ທຸກຄົນບໍ່ໄດ້ມອບກັບອ້າຍນ້ອງນີ້ກະ ຕ້ອງຫາເຈົ້າບໍ່? ແມ່ນ ເພາະວ່າອັນ ລູກຫັ້ນເຮັດຢູທູບ ເຮັດເຟສບຸກ ເຮັດຢູທູບ ຕາມຫາຍາດມາ 7 ປີແລ້ວເດ້. ເຫັນແຕ່ເບົາຕຽງທົ່ວບ້ານນີ້ແຫຼະເນາະ. ອໍ ເປັນວ່າເງິນທີ່ວ່າຈະກັບບ້ານ ກໍເລີຍເຮັດຈັ່ງໃດດີວະ. ມາໂລດແລ້ວ ບໍ່ໄດ້ຍາກ. ມາເລີຍ ລອງເບິ່ງ ກໍເລີຍວ່າແມ່ ມາເລີຍ ບໍ່ແຕ່ໄປນະ. ບໍ່ຊັ້ນກໍໄປຫາສະຖານທູດລາວໃນກຸງເທບຫັ້ນກໍໄດ້ ເຂົາກໍຊ່ອຍ. ຊ່ອຍ ເຮົາມັນມີໃບອັນນັ້ນ ມັນມີປຶ້ມສຳມະໂນຄົວ ເຮົາເຂົ້າດ່ານເຂົາຮູ້ນະ. ແມ່ນ ເຮົາຂຽນໃບແລ້ວຂຶ້ນໄປມັນກໍຊິໄດ້ແຫຼະເນາະ. ເພິ່ນກໍບໍ່ ຕຳຫຼວດເພິ່ນກໍບໍ່ເວົ້າຫຍັງດອກ ເພິ່ນກໍຊິຂຽນ ແມ່ນ ເພາະວ່າ ເພິ່ນກໍປ່ອຍມາ ແມ່ນ ເຂົາແຮ່ງປ່ອຍມາແລ້ວ. ເຂົາແຮ່ງປ່ອຍມາ ເຂົາໃຫ້ເຮັດໜັງສືນະ. ແມ່ນ ມີແຕ່ວ່າເຂົາເຮັດປຶ້ມສຳມະໂນຄົວເຮົາຫັ້ນແຫຼະ ແຕ່ວ່າຍັງຢືນວ່າເປັນຄົນລາວແທ້ບໍ່? ແມ່ນ ເທົ່ານັ້ນແຫຼະ. ພີ່ນ້ອງໄປຢັ້ງຢືນເອົາກໍໄດ້. ໂອ້ ກໍໂທເນາະ ອັນນີ້ລາວເນາະ ຕອນເນາະ ອັນຫາຍເອີຍ ໂທລະສັບກໍມີ ກໍແຕ່ວ່າເນາະ ໝູ່ແຕກກັນອຸ່ນໆ ໝູ່ໂຄດລົງນະ. ຄັນໄດ້ແກ້ຮູ້ຈັກຈຳຊື່ ຮູ້ຊື່ນ້ອງ ນີ້ວ່າທັງໃຜຮູ້ດອກ ຜູ້ໃດຮູ້ດອກ ພີ່ນ້ອງກໍຂໍຮູ້ຊື່ ນ້ອງເອີຍ ໄປຢູ່ບ້ານເພິ່ນເມືອງເພິ່ນ. ຜົວດຽວກະທຽມດີ ຜົວນະຄົນໄທລາວ ຜົວນະ ຮະ ໄທຕາຍໄປແລ້ວ ມັນຕາຍໄປແລ້ວ ມັນກໍຢູ່ ມັນກໍບໍ່ມີຫຍັງຫັ້ນລະ ພີ່ນ້ອງໃຜຢູ່ກຸງເທບນີ້ລະ ລູກຫຼານ ມີປາດອນ ແລ້ວກໍຫຼານເຈົ້າແຫຼະຕາຍ ເນາະ ດອນເຂົ້າ ມີເຂົ້າສອງກະສາມກະ ດອນຢູ່ໄທເດ້ ແມ່ນໆ ນ້ອງເຟດຢູ່ຕາມ ມັນຢູ່ໄທບໍ່ໄດ້ ອີຫຼ້າກໍມັນລ້ຽງລູກອີຕ້ອຍ ກໍມັນຮຽນອັນນັ້ນຢູ່ໃນກຸງເທບ. ອ້າວ ລົມກັນໂລດເດີ ດຽວຊິປິດກ່ອນເດີ. ໂດຍ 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 ບໍ່ເປັນຫຍັງ ຫຼາຍໆເດີ ໂດຍ ໂດຍ ບໍ່ເປັນຫຍັງ ໂດຍ ໂດຍ ຂອບຄຸນມາກຄ່ະ ຄ່ະ ຂອບຄຸນ ຍິນດີ ສາທຸ ດຽວໄປ ອໍ ຂອບໃຈຫຼາຍ. ສຳເລັດພາລະກິດແລ້ວພີ່ນ້ອງ ໃນການຊ່ວຍ FC ເນາະ ຕາມຫາພີ່ນ້ອງຄົນລາວໄປໄທ ແລ້ວກະຕາມຫາຍາດພີ່ນ້ອງທາງຝັ່ງລາວເນາະ. ນີ້ແຫຼະພີ່ນ້ອງ ເປັນເຫດຜົນສ່ວນໃຫຍ່ທີ່ຄົນລາວໄປໄທແລ້ວບໍ່ຄ່ອຍມາ ນັ້ນກໍຄືບໍ່ມີເອກະສານ ແລ້ວກໍຢ້ານໃນການກັບມາເນາະ. ແຕ່ທີ່ຈິງດຽວນີ້ເປີດກວ້າງແລ້ວພີ່ນ້ອງ ຄືແບບໃນໂລກປັດຈຸບັນນີ້ ເຮົາກໍຮູ້ຢູ່ແລ້ວວ່າຄົນລາວນະໄປໄທແຕ່ກ່ອນຫາກະຫຼາຍ ຕັ້ງແຕ່ບໍ່ມີໜັງສືແລ້ວເນາະ. ຖ້າຮູ້ວ່າຄົນລາວນະບໍ່ມີໜັງສືນະ ເພິ່ນແຮ່ງອຳນວຍຄວາມສະດວກເນາະ ໃນການໃຫ້ກັບບ້ານເພື່ອມາເຮັດໜັງສື ແລະເພິ່ນກໍມີລູກມີເຕົ້າຢູ່ທີ່ຝັ່ງໄທນະ ກໍສາມາດກັບເຂົ້າໄປຫາລູກອີກກໍໄດ້ ນັ້ນເອງພີ່ນ້ອງ. ແລ້ວກໍບໍ່ຮູ້ວ່າຄັນມີລູກນີ້ ມັນຊິແບບສາມາດເຮັດວີຊາຕິດຕາມລູກອີ່ຫຍັງບໍ່ນີ້ ໂຕນີ້ທິບກໍບໍ່ຮູ້ ສຳລັບເລື່ອງກົດໝາຍໄທ ຫຼືວ່າວີຊາທີ່ວ່າຢູ່ໃນໄທເນາະ. ຖ້າຜູ້ໃດມີຄວາມຮູ້ກ່ຽວກັບເລື່ອງນີ້ກໍມາແຊກັນໄດ້ພີ່ນ້ອງ ເພື່ອທີ່ຈະເອົາໄປເຜີຍແຜ່ໃຫ້ຄົນລາວທີ່ວ່າ ທິບຄິດວ່າຍັງອີກຫຼາຍໆຄົນທີ່ວ່າໄປໄທຕັ້ງແຕ່ສະໄໝກ່ອນ ແລະຍັງບໍ່ມີເອກະສານ ແລ້ວກໍຍັງບໍ່ໄດ້ກັບມາລາວ ຫຼືວ່າຍັງບໍ່ທັນໄດ້ຕິດຕໍ່ພີ່ນ້ອງທາງຝັ່ງລາວ. ແລະອີກເທື່ອໜຶ່ງເນາະ ສຳລັບຄົນທີ່ວ່າພັດພາກຈາກພີ່ນ້ອງນີ້ ທິບຂໍແນະນຳເລີຍ ໃນການຕັ້ງຊື່ເຟສບຸກນີ້ນະ ຢ່າໃຫ້ຕັ້ງເປັນຊື່ແທ້ ຫຼືວ່າຊື່ຂອງຕົນເອງ ພາສາລາວກໍໄດ້ ພາສາໄທກໍໄດ້ເນາະ ເພື່ອໃຫ້ຍາດພີ່ນ້ອງຫັ້ນນະ ສາມາດຕິດຕໍ່ຫາກັນໄດ້. ບາງທີແບບລອງຄົ້ນຫາຫຼິ້ນໆຕາມຊື່ອາດຈະເຈີຫັ້ນນະ ເພາະວ່າເປັນວິທີທີ່ທິບເຄີຍຫາ ແຕ່ວ່າມັນກໍບໍ່ໄດ້ງ່າຍສະເໝີໄປ. ບາງຄົນກໍແບບຊື່ດຽວກັບນາມສະກຸນດຽວ ມັນມີຫຼາຍໆນັ້ນນີ້ຫຍັງຫັ້ນນະ ແຕ່ກໍມີ ເຂົາເອີ້ນວ່າມີເປີເຊັນ ມັນກໍເປັນອີກທາງໜຶ່ງຫັ້ນນະ ທີ່ຊ່ວຍໃຫ້ຕາມຫາກັນໄດ້ ນັ້ນເອງພີ່ນ້ອງ. ປະມານນີ້. ອັນນີ້ກໍສຳລັບພາລະກິດຊ່ວຍ FC ຕາມຫາພີ່ນ້ອງ. ຖ້າຜູ້ໃດຢາກຕິດຕໍ່ຫາພີ່ນ້ອງກໍສາມາດອິນບັອກສົ່ງຂໍ້ມູນມາໄດ້ຕາມເພຈທີ່ຂຶ້ນເທິງໜ້າຈໍໃນຕອນນີ້ເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ. ເຈີກັນໃໝ່ໃນຄລິບຕໍ່ໄປ. ຂອບຄຸນພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມເປັນກຳລັງໃຈໃຫ້ໄດ້ມາ. ສະບາຍດີ.